ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກັບສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະບໍ່ໄດ້ໄປໃສ ຍັງຢູ່ບ້ານ, ອາກາດກະໜາວໆ ຊ່ວງນີ້ພີ່ນ້ອງເນາະ. ແລະກະຢາກຝາກໃຫ້ທຸກຄົນຊ່ວຍກັນຮັກສາສຸຂະພາບນຳກັນນັ້ນແຫຼະ, ເພາະວ່າຊ່ວງນີ້ນີ້ເປັນຫວັດເປັນໄອໄດ້ງ່າຍ ຊ່ວງຍາມໜາວແບບນີ້ເນາະ. ຢາກໃຫ້ໃສ່ເສື້ອກັນໜາວເນາະ, ແຕ່ວ່າບ່າວຍືງກະໃສ່ເສື້ອບາງໆ ເສື້ອກິລານີ້, ແຕ່ວ່າກະບໍ່ເປັນຫຍັງເນາະ. ແລ້ວກະສຳລັບມື້ນີ້ກະຄືບ່າວຍືງຊິພາເມຍໄປເອົາເຂົ້າເປືອກຈາກເລົ້າເນາະ ຫຼືວ່າຈາກຍຸງທີ່ເຮົາເອົາມາໄວ້ຕອນທີ່ເຮົາເກັບກ່ຽວເນາະ, ເອົາມາໄວ້ ແລ້ວກະມື້ນີ້ເຮົາກະໄປເອົາເນາະ ເອົາມາຕາກເນາະ ຕາກໃສ່ແດດເນາະ. ເພາະວ່າມື້ນີ້ນີ້ເບິ່ງບັນຍາກາດນີ້ໜ້າຈະແດດ, ເພາະວ່າມື້ວານກະແດດຢູ່ ແຕ່ວ່າລົມແຮງ. ມື້ນີ້ກະຍັງບໍ່ທັນຮູ້ວ່າຊິຍັງມີລົມຫຼືບໍ່ເນາະ, ແຕ່ວ່າມື້ນີ້ເຮົາຊິຕາກເນາະ ເພື່ອເຮົາເອົາມາຕຳເນາະ. ເພາະວ່າການຕາກອັນນີ້ນີ້ເຮັດໃຫ້ເວລາເຮົາຕຳນີ້ ເມັດເຂົ້າມັນຈະບໍ່ຫັກບໍ່ແຕກງ່າຍເນາະ, ເພາະສະນັ້ນເຮົາກໍເລີຍເອົາມາຕາກ. ກໍມີບາງ FC ເພິ່ນຖາມວ່າເປັນຫຍັງຄືວ່າຕາກແບບນີ້ເນາະ, ບໍ່ເຂົ້າໃຈ. ກໍຄືແບບນັ້ນ ບ່າວຍືງກໍເຄີຍເວົ້າໄປແລ້ວເນາະ, ຕາກເຂົ້າເປືອກໃຫ້ມັນແຫ້ງ ເວລາຕຳເມັດເຂົ້າມັນຈະບໍ່ແຕກງ່າຍນະພີ່ນ້ອງ, ແບບນັ້ນສາເຫດມັນ. ແລ້ວກະເຮົາຕາກເຂົ້າ ແລ້ວກະຊັກເຄື່ອງມື້ນີ້ ເພາະວ່າມື້ນີ້ເຮົາກໍບໍ່ໄດ້ໄປໃສ ຢູ່ບ້ານຢູ່ເຮືອນເນາະ, ເຮົາຈະເຮັດວຽກຢູ່ບ້ານຢູ່ເຮືອນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ເຮົາກະຍ່າງໄປບ່ອນເຮົາເຮັດເລົ້າເຂົ້າ. ອັນນີ້ແມ່ນເລົ້າເຂົ້າຂອງຊາວບ້ານເນາະ, ຂອງເຮົາພຸ້ນຢູ່ເທິງເນາະ. ເລົ້າເຂົ້າອັນນີ້ຫ່າງຈາກບ້ານນີ້ກໍປະມານ 100 ແມັດພຸ້ນ, ບ້ານເຮົາທາງນັ້ນເນາະ. ເຮົາຈະມາເຮັດເລົ້າເຂົ້ານີ້ທາງນີ້ເນາະ. ອັນນີ້ເມຍຈະຂຶ້ນມາເອົາເລີຍເນາະ, ກໍຄືເຮົາຕັກໃສ່ກະຄຸ ແລ້ວກໍຍັດໃສ່ກະສອບນີ້. ບັດນີ້ເຮົາຂຶ້ນມາເບິ່ງເລີຍເນາະພີ່ນ້ອງເນາະ, ເຂົ້າຂອງເຮົາ ມື້ທຳອິດແຫຼະ ເຮົາເຂົ້າມາເອົານີ້ ເມຍເອົາ. ເຮົາຈະບໍ່ໄດ້ໄວ້ໃສ່ກະສອບ ເຮົາເທໄວ້ແບບນີ້ເລີຍເນາະນີ້. ສ່ວນຟາກເບື້ອງນີ້ແມ່ນເຂົ້າຂອງອ້າຍຫຍັບ ຫຼືວ່າຂອງພໍ່ແມ່ເນາະ. ຟາກເບື້ອງນີ້ແມ່ນຂອງເຮົາກັບເມຍ. ສ່ວນເຮົາເອົາໄວ້ໃສ່ກະສອບ ອັນນີ້ແມ່ນແນວມັນ ເອົາໄວ້ແນວຊັກເຂົ້າໄຮ່ປີໜ້າປີເນີເນາະ, ປີໜ້າແຫຼະ ບໍ່ແມ່ນປີເນີ. ມີແຕ່ແມ່ LR. ຕອນນີ້ເຮົາກໍເອົາໜຶ່ງກະສອບແບບນີ້ແລ້ວ ພໍດີໜຶ່ງກະສອບເຮົາເອົາ ເພາະວ່າກະສອບໃຫຍ່ນີ້ແມ່ນຫ້າຄຸ ອັນນີ້ແຫຼະ ເອົາພໍດີຫ້າຄຸ ສອບໃຫຍ່ເຕັມນີ້ຫ້າຄຸ. ພໍດີເລີຍນີ້ ອັນນີ້ສາມຄຸ ນີ້ສອງຄຸ ນີ້ກະສອບໜຶ່ງແຫຼະ. ແຕ່ເຮົາຈະແບກເອົາເມືອບ້ານເລີຍເນາະ. ຢູ່ລຸ່ມຈະມີນ້ຳຫ້ວຍນີ້ ເຮົາຕ້ອງໄດ້ຂ້າມນ້ຳຫ້ວຍ ແລ້ວຈຶ່ງຂຶ້ນຮອດບ້ານເລີຍຢູ່ເທິງ. ອັນນີ້ເມຍຈະເອົາຟືນເອົາມາຮອງໄວ້ທາງແຄມ ເພື່ອບໍ່ໃຫ້ມີຂີ້ຊາຍ ຂີ້ຫີນ ມັນຈະຟົ້ງເຂົ້າມາ ໄຫຼເຂົ້າມາ. ຕອນນີ້ກະລຽບຮ້ອຍແລ້ວ ເຮົາຕາກເຂົ້າໄວ້ ຂອງເຂົາກະມີຄືກັນນະ ຕາກທາງນີ້ ພຸ້ນທາງລຸ່ມອີກ ເພາະວ່າມື້ນີ້ນີ້ຄ່ອນຂ້າງເບິ່ງບັນຍາກາດຊິແດດໆນີ້ ຕາກໄວ້. ຕໍ່ໄປເຮົາຊິກຽມເກັບເຄື່ອງຂອງຢູ່ເທິງຫັ້ນເນາະ ມາເອົາໄປຊັກ. ຕອນນີ້ເຮົາກະກຳລັງຊິເກັບເຄື່ອງຂອງພີ່ນ້ອງເນາະ ນີ້ ເມຍເກັບເຄິ່ງໜຶ່ງແລ້ວ ຍັດໃສ່ກະຕິກນີ້ ເຄື່ອງໂຕໃດມັນເປິ ມັນເປື້ອນ ກະເອົາໄປຊັກ. ນີ້ເຮົາຈະໃສ່ເຟັບເນາະ ແລ້ວກະມາໃສ່ນ້ຳອີກເນາະ. ຕົງເສື້ອນີ້ເຮົາລ້າງລຽບຮ້ອຍແລ້ວ ຈຶ່ງມາໃສ່ນ້ຳເຟັບ. ຈະລ້າງເສື້ອຜ້ານີ້ ລ້າງແບບນີ້ເລີຍເນາະ ເພາະວ່ານ້ຳນີ້ໄຫຼຕະຫຼອດເວລາ. ລ້າງແບບນີ້ແຫຼະ ສະອາດກວ່າພີ່ນ້ອງ. ລ້າງໄປນຳເລີຍ ນ້ຳໄຫຼເລີຍ. ຕອນນີ້ກະລຽບຮ້ອຍເນາະ ຕາກເຄື່ອງຂອງເຮົາ. ແຕ່ວ່າຟາກເບື້ອງນີ້ນີ້ບໍ່ຖືກແດດເນາະນີ້ ວ່າບັງເຮືອນເນາະ ແຕ່ຟາກເບື້ອງຫັ້ນເນາະຖືກແດດ. ນ້ອງພອຍມາ ນ້ອງພອຍວ່າຫິວເຂົ້າ ມາກິນເຂົ້າກ່ອນ. ຕອນນີ້ກະເຮົາຊິມາເຮັດອາຫານທ່ຽງເນາະພີ່ນ້ອງເນາະ. ນ້ອງພອຍກິນຂະໜົມ. ມື້ນີ້ເຮົາມີປາດຸກເນາະ ນີ້ ປາດຸກສອງໂຕ ເຮົາທຳຄວາມສະອາດລຽບຮ້ອຍແລ້ວນີ້. ກໍຄືເຮົາຊິເອົາປາດຸກນີ້ແຫຼະມາປີ້ງເນາະ ສອງໂຕນີ້ ແລ້ວກໍຊິຕຳຕຳຫຸ່ງ ສຳລັບອາຫານທ່ຽງມື້ນີ້ເນາະ. ປາດຸກສົດໆໃໝ່ໆເລີຍນີ້. ແລ້ວເຮົາຊິມາເອືອບເກືອໃສ່ຫົວສີໄຄ ແລ້ວກໍປີ້ງເລີຍເນາະ. ນີ້ ເຮົາລວກລຽບຮ້ອຍນີ້ ມັນຈະບໍ່ມີເມືອກແລ້ວ ລວກໃສ່ນ້ຳຮ້ອນ. ຈັກໜ້ອຍເຮົາຊິເອົາຫົວສີໄຄເນາະ ເກືອ ໝັກເກືອ ໃສ່ອີ່ຫຍັງເຮົາກະເຊາະອອກແລ້ວ. ນ້ອງພອຍນີ້ຮ້ອງໄຫ້ ຢາກກິນແຕ່ຂະໜົມ. ນ້ອງພອຍນີ້ເລີ່ມແລ້ວ ເລີ່ມງໍແງແລ້ວ. ອັນນີ້ເຮົາຊິຜັດຕຳໝາກຫຸ່ງກ່ອນເນາະ ເພາະວ່າເມຍຍັງໄປເອົາຫົວສີໄຄ ເຮົາຊິໃສ່ປີ້ງປາດຸກຂອງເຮົານີ້. ເຮົາຊິຜັດຕຳໝາກຫຸ່ງກ່ອນ. ຕອນນີ້ກະເມຍມາແຕ່ໄປເອົາຫົວສີໄຄ ແລ້ວກະມາທຸບໃສ່ປາຂອງເຮົາ. ນີ້ເຮົາຈະໝັກເກືອເນາະ. ນີ້ເມຍຈະໃສ່ຫົວສີໄຄທີ່ເມຍທຸບໄວ້ແລ້ວເນາະ. ກັນກ່ອນ. ແລ້ວເຮົາກໍເອົາຫົວສີໄຄນີ້ມາຍັດບ່ອນປາກບ່ອນທ້ອງມັນ ແຕ່ວ່າເຮົາຕ້ອງໄດ້ເຊາະ ຢ້ານມີຂີ້ມັນ ຂີ້ດຳໆເນາະ. ຖ້າວ່າເປັນປາດຸກນານີ້ ເຮົາບໍ່ຕ້ອງເຊາະກໍໄດ້ເນາະ. ອັນນີ້ນີ້ປາດຸກເຮົາຊື້ຈາກຕະຫຼາດນີ້ ເຮົາຕ້ອງທຳຄວາມສະອາດ. ຕອນນີ້ກໍລຽບຮ້ອຍເນາະ ເຮົາຍັດຫົວສີໄຄ ເອົາມາປີ້ງເລີຍນີ້ ສອງໂຕໃຫຍ່ໆເລີຍເນາະ ປາດຸກ. ປີ້ງ ແລ້ວກໍຕຳໝາກຫຸ່ງເນາະພີ່ນ້ອງເນາະ. ມື້ນີ້ເຮົາຊິຕຳໝາກຫຸ່ງເລີຍເນາະ ຕຳນຳ ແລ້ວກໍປີ້ງປານຳ. ຊິໃສ່ກະປິເນາະ ແຕ່ວ່າປາແດກເຮົາກໍໃສ່ເນາະ. ໃສ່ເກືອແປ້ງນົວເລີຍພີ່ນ້ອງ. ເອົາໜ້ອຍຕ້ອມ ບາດນີ້ເຮົາຈະໃສ່ເລີຍ ປຸງຂອງເຮົາ. ບາດນີ້ເຮົາຊິໃສ່ປາແດກອີກເນາະ ໃສ່ປາແດກສຳເລັດຮູບ. ຕອນນີ້ກະໃກ້ຊິສຸກແລ້ວພີ່ນ້ອງເນາະ ປີ້ງປາດຸກຂອງເຮົາ. ປຸລີ ປຸລີ. ເຫຼືອງອ່ອງຕອງເລີຍພີ່ນ້ອງ. ລຽບຮ້ອຍພີ່ນ້ອງ ຕຳບັກຫຸ່ງຂອງເຮົາ ຕັກໃສ່ຖ້ວຍເລີຍ. ພໍດີປີ້ງປາຂອງເຮົາກະໃກ້ຊິສຸກແລ້ວ. ຕອນນີ້ກະສຸກລຽບຮ້ອຍພີ່ນ້ອງ. ບາດນີ້ເຮົາຈະປົງເລີຍ. ລຽບຮ້ອຍ. ໂອ້ ຮ້ອນໆ ພີ່ນ້ອງເອີຍ. ຕອນນີ້ກະລຽບຮ້ອຍເນາະ ເຮົາແຕ່ງພາເຂົ້າຂອງເຮົາ ປີ້ງປາດຸກພີ່ນ້ອງເນາະ ກອບໆເລີຍເນາະ. ແລ້ວຜັກທີ່ເຮົາຈະແກມກໍມີຖົ່ວພູເນາະ ຜັກກາດ ຕຳໝາກຫຸ່ງເນາະ. ສຳລັບອາຫານທ່ຽງຂອງເຮົາກໍເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ເປີດຈ້າ. ມື້ນີ້ນີ້ລົງມາກິນເຂົ້າຢູ່ກະລາງເຮືອນ ເພາະວ່າທາງໜ້ານີ້ເຮົາຕາກເຂົ້າ ຕ້ອງໄດ້ເຝົ້າໄກ່ມາກິນເຂົ້າ. ມາແລ້ວ. ສ່ວນນ້ອງແພງນ້ອງພອຍນີ້ນອນ. ຈ້າທີ່ດອກ ຂ້ອຍຢູ່ໃກ້. ສ່ວນແມ່ນີ້ໄປງານບ້ານຢູ່ໄກເນາະ ກໍບໍ່ໄກດອກ ເພາະວ່າຢູ່ບ້ານຫັ້ນເຈົ້າກິນບຸນງະ ຄືເຮົາກິນມື້ນັ້ນແຫຼະ ຢູ່ບ້ານເຮົາ ຢູ່ບ້ານເຂົາ ກໍເລີຍແມ່ໄປຮ່ວມຢູ່ບ້ານເຂົາຫັ້ນ ຄືວ່າບ້ານນ້ອງເຍັງເນາະ ແຕ່ວ່າຢູ່ເຮືອນນ້ອງເຍັງນີ້ແມ່ຈະບໍ່ເຂົ້າ ເຂົ້າຢູ່ເຮືອນອ້າຍຂອງເພິ່ນ. ຍັງມີໄສ້.